ກອງປະຊຸມພົບປະສາມຝ່າຍລະຫວ່າງລັດຖະມົນຕີກະຊວງປ້ອງກັນປະເທດລາວ, ຫວຽດນາມ, ກຳປູເຈຍ ປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ນີ້ ທີ່ນະຄອນຫຼວງວຽງຈັນ. ຝ່າຍລາວນຳໂດຍທ່ານ ພົນໂທ ຄຳລຽງ ອຸທາໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຝ່າຍຫວຽດນາມນຳໂດຍທ່ານ ພົນເອກ ຟານ ວັນຢ່າງ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຝ່າຍກຳປູເຈຍນຳໂດຍທ່ານ ພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ. ມີຄະນະນາຍທະຫານຂັ້ນສູງສາມປະເທດເຂົ້າຮ່ວມ. ກອງປະຊຸມໄດ້ຕີລາຄາສະພາບວຽກງານ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຊິ່ງກັນແລະກັນໃນໄລຍະຜ່ານມາ ແລະ ສະແດງຄວາມຊົມເຊີຍຕໍ່ບ້ານຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ລາວ, ຫວຽດນາມ, ກຳປູເຈຍ ທີ່ກອງທັບປະຊາຊົນລາວເປັນເຈົ້າພາບ. ກອງປະຊຸມຍັງໄດ້ປຶກສາຫາລື ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ກ່ຽວກັບການປັບປຸງກໍ່ສ້າງກຳລັງ, ການຈັດກອງປະຊຸມພົບປະສາມລັດຖະມົນຕີ ໂດຍຜັດປ່ຽນກັນເປັນເຈົ້າພາບ ເພື່ອສືບຕໍ່ຍົກສູງຂີດຄວາມສາມາດໃຫ້ສາມກຳລັງກອບກູ້ໄພພິບັດທຳມະຊາດ ໃນການຊ່ວຍເຫຼືອເຊິ່ງກັນແລະກັນ ຕໍ່ຜົນກະທົບຈາກໄພພິບັດທຳມະຊາດທີ່ອາດຈະເກີດຂຶ້ນ. ປຶກສາຫາລືວຽກງານສະກັດກັ້ນການລັກລອບເຂົ້າເມືອງຜິດກົດໝາຍ, ອາຊະຍາກຳຂ້າມຊາດ, ການຄ້າມະນຸດ, ການຄ້າຂາຍເຖື່ອນ, ການຂົນສົ່ງຢາເສບຕິດ, ການຄ້າອາວຸດ ແລະ ການກໍ່ອາຊະຍາກຳຕ່າງໆທີ່ຜິດກົດໝາຍ ເພື່ອຮ່ວມກັນແກ້ໄຂບັນຫາຕ່າງໆຢ່າງທັນການ. ທັງນີ້ເພື່ອເສີມຂະຫຍາຍຄວາມສາມັກຄີທີ່ເປັນມູນເຊື້ອອັນດີງາມ ລະຫວ່າງສາມປະເທດລາວ, ຫວຽດນາມ, ກຳປູເຈຍ ໃຫ້ຈະເລີນງອກງາມຍິ່ງໆຂຶ້ນ. ທ່ານ ພົນໂທ ຄຳລຽງ ອຸທາໄກສອນ ໄດ້ກ່າວວ່າ ລາວ, ຫວຽດນາມ, ກຳປູເຈຍ ແມ່ນສາມປະເທດທີ່ມີຊາຍແດນຕິດຈອດກັນ, ເປັນສາມປະເທດທີ່ເຄີຍຕົກຢູ່ໃນຊະຕາກຳອັນດຽວກັນ, ເຄີຍມີມູນເຊື້ອສາມັກຄີຊ່ວຍເຫຼືອກັນມາແຕ່ດຶກດຳບັນ ແບບອ້າຍນ້ອງ, ເຄີຍຮ່ວມທຸກຮ່ວມສຸກນຳກັນຕະຫຼອດມາ. ປະຊາຊົນສາມຊາດໃນອິນດູຈີນ ເຄີຍຕໍ່ສູ້ຄຽງບ່າຄຽງໄຫຼ່ຕ້ານກັບພວກຈັກກະພັດຕ່າງດ້າວຜູ້ຮຸກຮານໂຕດຽວກັນ. ສະນັ້ນ ບໍ່ວ່າຈະຢູ່ໃນສະພາບເງື່ອນໄຂໃດ ແລະ ໄລຍະໃດ, ພວກເຮົາຈະບໍ່ສາມາດຕັດແຍກອອກຈາກກັນໄດ້. ດ້ວຍເຫດນັ້ນ, ກອງທັບສາມປະເທດລາວ, ຫວຽດນາມ, ກຳປູເຈຍ ເປັນຫຼັກແຫຼ່ງພ້ອມກັນປົກປັກຮັກສາ, ເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ສຸດແສນລ້ຳຄ່າທີ່ເປັນມູນເຊື້ອລະຫວ່າງສາມຊາດ, ສາມກອງທັບລາວ, ຫວຽດນາມ, ກຳປູເຈຍ ນັບມື້ໄດ້ຮັບການເສີມຂະຫຍາຍໃຫ້ຈະເລີນງອກງາມ ແລະ ພັດທະນາຂຶ້ນຢ່າງບໍ່ຢຸດຢັ້ງ. ເພື່ອຜົນປະໂຫຍດລວມຂອງສາມຊາດ ກໍຄືຄວາມຢູ່ດີກິນດີຂອງປະຊາຊົນແຕ່ລະປະເທດ, ພວກເຮົາຕ້ອງພ້ອມກັນສ້າງເສັ້ນຊາຍແດນສາມຊາດໃຫ້ກາຍເປັນເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືພັດທະນາແບບຍືນຍົງຢ່າງແທ້ຈິງ, ບົນຈິດໃຈແຫ່ງຄວາມສາມັກຄີຮັກແພງຂອງສາມຊາດ. ໃນພິທີ, ສາມລັດຖະມົນຕີກະຊວງປ້ອງກັນປະເທດລາວ, ຫວຽດນາມ, ກຳປູເຈຍ ຍັງໄດ້ພ້ອມກັນລົງນາມເຊັນບົດບັນທຶກກອງປະຊຸມຮ່ວມກັນ ເພື່ອເປັນການຈັດຕັ້ງປະຕິບັດຮ່ວມສາມຝ່າຍໃນປີຕໍ່ໄປໃຫ້ປາກົດຜົນເປັນຈິງ.